FC ລາວ ໄທ ແລະ ຕ່າງປະເທດ. ເສັ້ນທາງຕາມບ້ານເຮົາ ໄດ້ເອົາບັນຍາກາດມາໃຫ້ດູໃຫ້ຊົມ ເອົາບັນຍາກາດມາໃຫ້ດູໃຫ້ຊົມ. ບັນຍາກາດຕາມເສັ້ນທາງ. ບັນຍາກາດຕາມເສັ້ນທາງ ຕາມເສັ້ນທາງເລກທີ 13. ໃຫ້ດູໃຫ້ຊົມ ເອົາຕິດຕາມຊ່ອງຢູທູບ ປ້າສູງ 100% ເດີ ບໍ່ໄດ້ໄປໃສເນາະ. ພາມາດູມາຊົມຕາມເສັ້ນທາງ ຕາມເສັ້ນທາງ. ຈາກບັນຍາກາດຕາມເສັ້ນທາງ. ຕາມຊອກ ອັນນີ້ແມ່ນທາງເຂົ້າກຸງນ້ອຍເນາະ ທາງເຂົ້າກຸງນ້ອຍ. ບັນຍາກາດຕາມເສັ້ນທາງ ບັນຍາກາດຕາມເສັ້ນທາງເນາະ. ບັນຍາກາດຕາມເສັ້ນທາງ. ວ່າບັນຍາກາດຕາມເສັ້ນທາງ ເອົາມາໃຫ້ດູໃຫ້ຊົມ ເອົາມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂອ ບຸນມີ ສຸກປະເສີດເດີ FC ລາວ ໄທ ແລະ ຕ່າງປະເທດເນາະ. ກົດໄລກົດແຊເດີ ກົດຕິດຕາມໃຫ້ເນາະ. ພາບບັນຍາກາດຕາມເສັ້ນທາງ ພາບບັນຍາກາດຕາມເສັ້ນທາງ. ຕອນສວຍເນາະ ຕອນສວຍຂອງວັນອາທິດເນາະ ວັນອາທິດວັນທີ 19 2026. ວັນທີ 19 2026 ເນາະ. ພາບບັນຍາກາດບ້ານທ່າຄໍ້ເນາະ ບ້ານທ່າຄໍ້ ເມືອງຄົງສະໂລນ ແຂວງສາລະວັນ ບ້ານທ່າຄໍ້. ບ້ານທ່າຄໍ້. ເມືອງຄົງສະໂລນ ແຂວງສາລະວັນ. ພາບບັນຍາກາດສວຍໆ ມາໃຫ້ດູໃຫ້ຊົມຕາມເສັ້ນທາງ. ພາບບັນຍາກາດສວຍໆ ງາມໆ ມາໃຫ້ດູໃຫ້ຊົມເນາະ. ຕາມເສັ້ນທາງ ຕາມເສັ້ນທາງໝູ່ບ້ານ ອັນນີ້ວ່າບ້ານທ່າສະຄໍ້. ບ້ານທ່າຄໍ້ ເມືອງໂຂງສະໂລນ ແຂວງສາລະວັນ. ເຮົາຈະເພີ້ຈອດອີ່ສັງນີ້? ບ້ານທ່າຄໍ້ ເມືອງໂຂງສະໂລນ ແຂວງສາລະວັນ. ພາບບັນຍາກາດ ເອົາພາບບັນຍາກາດຕາມເສັ້ນທາງມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີຫຸກ ມິວສິກເຊັນເດີ ກົດໄລກົດແຊເນາະ ກົດຕິດຕາມແດ່ເນາະ ກົດໄລກົດແຊ ກົດຕິດຕາມແດ່. ບັນຍາກາດ ມາຢູ່ໃນບ້ານທ່າຄໍ້ເນາະ ບ້ານທ່າຄໍ້ ເມືອງໂຂງສະໂລນ ແຂວງສາລະວັນ. ບ້ານທ່າຄໍ້ ເມືອງໂຂງສະໂລນ ແຂວງສາລະວັນ. ຝາກຕິດຕາມຊ່ອງຢູທູບຂອງພະສີຫຸກ ມິວສິກເຊັນເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ. ກຳລັງສ້າງຊ່ອງໃໝ່ ບໍ່ທັນໄດ້ດັງເນາະ ທັນໄດ້ຜ່ານ. ຝາກຕິດຕາມຊ່ອງຢູທູບຂອງພະສີຫຸກ ມິວສິກເຊັນເດີ ກົດໄລກົດແຊເນາະ ຕິດຕາມເນາະ. ບັນຍາກາດຕາມເສັ້ນທາງ ບັນຍາກາດ ພາບບັນຍາກາດຕາມເສັ້ນທາງ ໄລ່ເອົາມາໃຫ້ດູໃຫ້ຊົມ. ພາບບັນຍາກາດຕາມເສັ້ນທາງ ໄລ່ເອົາມາໃຫ້ດູໃຫ້ຊົມນະ. ພາບບັນຍາກາດຕາມເສັ້ນທາງ ໄລ່ເອົາມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີຫຸກ ມິວສິກເຊັນເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ແດ່ FC ລາວໄທ ແລະ ຕ່າງປະເທດ FC ລາວໄທ ແລະ ຕ່າງປະເທດ. ບັນຍາກາດຕາມເສັ້ນທາງ ບັນຍາກາດຕາມເສັ້ນທາງ. ພາບບັນຍາກາດຕາມເສັ້ນທາງ. ພາບບັນຍາກາດຕາມເສັ້ນທາງ. ອັນນີ້ບ້ານຫີນສິ່ວເຫາະ? ບ້ານຫີນສິ່ວນະ ສຽງບ້ານຫີນສິ່ວແຫຼະນີ້ ບ້ານຫີນສິ່ວ. ຝາກຕິດຕາມຊ່ອງຢູທູບຂອງພະສີຫຸກ ມິວສິກເຊັນເດີ ກົດໄລກົດແຊເນາະ ກົດຕິດຕາມນີ້ເນາະ FC ລາວໄທ ຕ່າງປະເທດ. ພະສີຫຸກກຳລັງສ້າງຊ່ອງໃໝ່ FC ລາວໄທ ແລະ ຕ່າງປະເທດ. ເສັ້ນທາງເລກທີ 13. ພາມາດູມາຊົມຕາມເສັ້ນທາງເລກທີ 13. ເອົາ ຄລິບນີ້ກໍພະສີຫຸກຂໍລາໄປກ່ອນ ບາຍບາຍ.